ບໍ່ແມ່ນເຖົ້າ. ແຕ່ເຈົ້າບໍ່ໄດ້ຢູ່ນຳເມຍຈັກປີສະບາດ? ໂອ້ ເຂົາຢູ່ໄທມັນກໍຫຼາຍປີແລ້ວເນາະ. ຊ່ວງນັ້ນຄັກ ໆ. ໂອ້ ຊ່ວງນັ້ນບໍ່ເວົ້າດອກເນາະ ໄວລຸ້ນເນາະ ເວົ້າມາ ໂອ້ ແຕ່ ໂອ້ ຊ່ວງນີ້ໄດ້ ຊ່ວງທີ່ວ່າອ້າຍຈະເສຍຊີວິດນີ້ໄດ້ ເນາະ ຊ່ວງໄວລຸ້ນມັນກໍຫຼາຍພີ່ນ້ອງເນາະ ໄວລຸ້ນເນາະ ຜູ້ບ່າວ. ໂອ້ ໄດ້ຢູ່ວ່າຕອນໄວລຸ້ນນະ? ໄດ້ ກໍທຳມະດາແລ້ວເນາະ ງານການມັນກໍເນາະ ເພິ່ນຕິດໂຕຕົວນັ້ນເນາະ ໄວລຸ້ນເນາະ ມັນກໍຜູ້ບ່າວຂຶ້ນໃໝ່ມັນກໍ ໂອ້ ແຕ່ວ່າຍັງບໍ່ມີແຕ່ວ່າແບບວ່າ ແບບເຮັດເພິ່ນທ້ອງແລ້ວໄປໃຫ້ເພິ່ນເຮັດທຳແທ້ງທຳແທ້ງທີ່ຍັງບໍ່ມີວ່າ. ເປັນຄົນ ໃຜຊິໄປທາງໜ້າກ້ອງ ຢູ່ໃນສິນໃນທຳແທ້ນະ ພີ່ນ້ອງເອີຍເນາະ. ແຕ່ຈິງແລ້ວນະ ມັນເປັນແຄ່ເລື່ອງຫຼອກ ແລະ ຈອມປອມ. ເອົ້າ ເຈົ້າເຮັດຈິງຢູ່ຕໍ່ໜ້າກ້ອງ ເອົ້າ ແຕ່ເບື້ອງຫຼັງເຈົ້າ ເຈົ້າເຮັດກັບຄອບຄົວເຈົ້າ ເຈົ້າເຮັດກັບຄົນທີ່ເຈົ້າຮັກ ເຈົ້າເຮັດກັບຄົນທີ່ເຈົ້າວ່າເຈົ້າຢາກດູແລ ເຈົ້າຮັກເຈົ້າແພງ ແຕ່ເຈົ້າບໍ່ເຮັດຄືຄົນທີ່ເຈົ້າໄປຊ່ວຍເຫຼືອ ຄືເຈົ້າອອກໃນກ້ອງຈັ່ງຊີ້ແຫຼະເນາະພີ່ນ້ອງ. ອີ່ຫຍັງຈະປະມານນີ້ເນາະ. ຂ້ອຍເຮັດໂດຍໃຈຂ້ອຍໄດ້ລະ ເວົ້າແບບນີ້ ຮູ້ແທ້ເຖົ້ານີ້ເນາະ ເຂົ້າໃຈເນາະພີ່ນ້ອງເນາະ. ໂອ້ ເພິ່ນເລີຍ ເຈົ້າຟັງຮອດໃສໄດ້ນີ້? ຮູ້ລູກແມ່ຂ້ອຍອັນນີ້ ຢາກແຊປະສົບການນີ້. ເອົາ ເວົ້ານີ້ໝາຍເຖິງໃຜນີ້ນະ? ຈັກແຫຼະ ນີ້ນະ ໝາຍເຖິງທີມງານໃຈບຸນນີ້ແຫຼ້ວ ທີ່ຫຼົງເຊື່ອເນາະ ຫຼົງໃນຄວາມຫຼອກລວງ ຄວາມ ເບິ່ງ ໂທຫາລາວ ຂອງຕູ້ຄຳປັນສຸກບໍ່? ເບິ່ງ ໂທຫາກ່ອນເດີ. ງານນີ້ວ່າບຸນເດືອດແລ້ວບັດນີ້ ໂທຫາລີໄດ໋. ເອົາ ໂທແລ້ວ ຂ້ອງໃຈເລື່ອງອັນ ບໍ່ແມ່ນບ້ານໂຄ້ງນີ້ບໍ່? ເຂົາມີເຟສແລ້ວ ບໍ່ມີເຟສແລ້ວຕິ? ລາວເວົ້ານະ ລາວເວົ້າວ່າ ອັນນີ້ ລາວເວົ້າ ຄົນທາງອື່ນແຕ່ມາຢູ່ບ້ານໂຄກ ຂ້ອຍຄິດໄປຄິດມາ ມີແຕ່ບ່າວບຸນນີ້ແຫຼະ ຄັນວ່ານັ້ນກໍໄດ້ວ່າ. ໂອ້ຍ ຂ້ອຍມາຢູ່ນີ້ 5 ປີແລ້ວ. 5 ປີນີ້ກໍແມ່ນແລ້ວ ຂ້ອຍມາຢູ່ກັບເມຍນະ 5 ປີ. ບໍ່ແມ່ນເຖົ້າ. ແຕ່ເຈົ້າບໍ່ໄດ້ຢູ່ນຳເມຍຈັກປີສະບາດ? ໂອ້ ເຂົາຢູ່ໄທມັນກໍຫຼາຍປີແລ້ວເນາະ. ຊ່ວງນັ້ນຄັກ ໆ. ໂອ້ ຊ່ວງນັ້ນບໍ່ເວົ້າດອກເນາະ ໄວລຸ້ນເນາະ ເວົ້າມາ ໂອ້ ແຕ່ ໂອ້ ຊ່ວງນີ້ໄດ້ ຊ່ວງທີ່ວ່າອ້າຍຈະເສຍຊີວິດນີ້ໄດ້ ເນາະ ຊ່ວງໄວລຸ້ນມັນກໍຫຼາຍພີ່ນ້ອງເນາະ ໄວລຸ້ນເນາະ ຜູ້ບ່າວ. ໂອ້ ໄດ້ຢູ່ວ່າຕອນໄວລຸ້ນນະ? ໄດ້ ກໍທຳມະດາແລ້ວເນາະ ງານການມັນກໍເນາະ ເພິ່ນຕິດໂຕຕົວນັ້ນເນາະ ໄວລຸ້ນເນາະ ມັນກໍຜູ້ບ່າວຂຶ້ນໃໝ່ມັນກໍ ໂອ້ ແຕ່ວ່າຍັງບໍ່ມີແຕ່ວ່າແບບວ່າ ແບບເຮັດເພິ່ນທ້ອງແລ້ວໄປໃຫ້ເພິ່ນເຮັດທຳແທ້ງທຳແທ້ງທີ່ຍັງບໍ່ມີວ່າ. ບໍ່ມີ. ຄືໄດ້ຍິນເຈົ້າຕອນນັ້ນມີເທື່ອໜຶ່ງ. ຕອນໃດ? ໂອ້ ເວົ້າໄປລະບາດນີ້ເນາະ. ເອີຍເນາະ ຂະໜາດມາຢູ່ນີ້ເຮົາບ້ານໂຄກນີ້ພີ່ນ້ອງເອີຍເນາະ ເຮົາເວລາໃດນອນຫຼັບໄປໄດ້ ຄືມີແຕ່ວ່າ ຫຍັງເກາະ ສະຫວັນເຊໂປນ ສະຫວັນເຊໂປນເນາະ. ມີແຕ່ໄປໄທກໍຊ່ວງໜຶ່ງຫັ້ນແຫຼະ ໄປພາພໍ່ພາໄປກັບອ້າຍນະ ໄປນຳເອົາສົບອ້າຍຫັ້ນແຫຼະ. ເພາະວ່ານີ້ຊິໄປເຮັດໄດ້ເນາະ. ໂອ້ຍ ມີຄວາມໂສກເສຍໃຈຢູ່ຄືຕິ. ຈັກເດືອນແລ້ວຜ່ານມາ? ນີ້ຊິເປັນປີເດ້ເນາະ. ໂອ້ ຊ່ວງອ້າຍເຈົ້າເນາະ. ແມ່ນ ຊິເຂົ້າປີແລ້ວນະ. ເຂົ້າປີແລ້ວ. ໂອ້ ສອງເທື່ອບໍ່ຈະໄປ ໄປເທື່ອທີແລກບໍ່ປານໃດດອກ. ໄປກໍໄປຫາຕຳຫຼວດ ເຂົ້າຫ້ອງໂຮງພັກຫັ້ນ ແລ້ວກໍລົງມາໂຮງໝໍຫັ້ນເນາະ. ເຮົາຍັງໄປພໍ້ນັກໂທດດ້ວຍກັນ. ເອີ ໂອ້ໂຫ ນັກໂທດ ນັກໂທດ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເນາະ ມາພົບພໍ້ກັນມື້ນີ້ກໍພໍດີໂຊເລກັນເລື່ອງອັນວ່າ ເບິ່ງຄລິບບ່າວຄຳເພິ່ນລົງເນາະ ວ່າທາງທີມງານສາຍບຸນຢູທູບເບີບ້ານໂຄກໃຫຍ່ເນາະ ໄປເຮັດນ້ອງຄົນໄທທ້ອງພີ່ນ້ອງເອີຍເນາະ. ແລ້ວກະເອົາລູກອອກບໍ່? ຈັ່ງວ່າເນາະ ຂ້ອຍວ່າມັນບໍ່ຈັກວ່າເອົາລູກຫຼືບໍ່ ມັນກໍວ່າຮູ້ວ່າທ້ອງແລ້ວບໍ່ຮັບຜິດຊອບເນາະ. ທີມງານບ້ານໂຄກໃຫຍ່ ມັນກໍເວົ້າແບບນີ້ ມັນກໍສະເທືອນໝົດແຫຼະພີ່ນ້ອງເອີຍເນາະ. ເສຍຫາຍ ເຈົ້າເສຍຫາຍບໍ່? ຮະ? ເສຍຫາຍບໍ່ ເພິ່ນເວົ້າແບບນີ້? ຫາກຊື່ໆຢູ່ສຳລັບຂ້ອຍ ຊື່ໆຢູ່ເນາະ. ຄືວ່າທີມງານນີ້ ເພາະວ່າຊື່ໆຍ້ອນຫຍັງ ຂ້ອຍຊື່ໆໂຕທີ່ວ່າໄປເຮັດອັນຜູ້ນັ້ນທ້ອງນະ ຜູ້ນີ້ທ້ອງນະ. ບໍ່ ເລື່ອງຕົວນັ້ນມັນກໍຊື່ຢູ່ແລ້ວ ແຕ່ວ່າໝູ່ມາເວົ້າວ່າທີມງານນະ ເຮົາ ແມ່ນ ແຕ່ ສາຍບຸນ ແຕ່ວ່າເຮົາເປັນຄົນບໍ່ແມ່ນຄົນກະທຳ ແຕ່ວ່າມາເວົ້າບໍ່ລວມແບບນີ້ນະ ເຮົາກໍຕ້ອງເສຍຫາຍຢູ່ແລ້ວພີ່ນ້ອງເອີຍເນາະ. FC ປ້າລຸງເພິ່ນຊິຄິດແນວໃດ? ຕົວນີ້ ຂຶ້ນວ່າທີມງານສາຍບຸນ ເພາະວ່າສ່ວນຫຼາຍເອີ້ນທີມງານນີ້ ສ່ວນຫຼາຍມີແຕ່ທາງຊຸມເຮົາເນາະ. ທີມງານ ເອີ້ນທີມງານສ່ວນຫຼາຍນະເນາະ. ທີມງານນີ້ເນາະ. ພິ່ນມີຂໍ້ມູນຄວາມຈິງກໍຢາກໃຫ້ເພິ່ນບອກກ່ອນນະ. ຊຶ່ງທີມງານເຮົານີ້ມັນຊິມີແຕ່ຜູ້ຊາຍທີ່ວ່າມີຄອບຄົວເບິດບາດນີ້ເນາະ. ແລະ ອັນຕາມທີ່ວ່າລາວເວົ້ານີ້ກະມັນແບບລັກສະນະເວົ້າໃຫ້ຄົນມີຄອບຄົວພ້ອມໃດ໋. ເພິ່ນເວົ້າອີ່ຫຼີບໍ່ວ່າເປັນຄົນບ້ານອື່ນມາຢູ່ບ້ານໂຄກນະ? ຈັ່ງແລກຂ້ອຍເຫັນໃຜຈະເບິ່ງຕະກີ້. ເຂົາຄືບໍ່ໄດ້ຍິນຊະດອກ. ບໍ່ເຫັນໃຜເບິ່ງກໍ ຂ້ອຍກໍລືມແລ້ວ. ເບິ່ງກ່ອນພີ່ນ້ອງເອີຍ ບໍ່ສຽງບໍ່? ເພາະວ່າເປັນຄົນບ້ານອື່ນບໍ່? ແມ່ນ ຄົນບ້ານອື່ນ. ຂ້ອຍກໍ ຢູ່ບ້ານໂຄກ ເຫັນແຕ່ເຈົ້າຫັ້ນແຫຼະ. ມີແຕ່ຂ້ອຍນັ້ນແຫຼະຕິ ມີແຕ່ຂ້ອຍນັ້ນ ຢູ່ສາລະວັນ. ແມ່ນ ເອົາມາຢູ່ບ້ານໂຄກ ຄຳວ່າ ຄຳຊິເວົ້າວ່ານ້ອງເມກກໍຄືບໍ່ໄດ້ຢູ່ບ້ານໂຄກ. ມາຢູ່ເຊໂນພຸ້ນ. ຂ້ອຍກໍຍັງຄິດຫາບ່ອນຕົວເອງໄປເຮັດບໍ່ເຫັນເດ້ພີ່ນ້ອງ. ບ່ອນໃດ ລັກໄປຕອນໃດ ຄືວ່າລຸງກໍຕິດຕາມຕະຫຼອດ. ບໍ່ ແຕ່ວ່າຂ້ອຍເຮັດແລ້ວກໍກິນຫົວງົວມວມແລ້ວນີ້ເນາະ. ບໍ່ລຸງ ບໍ່ໄດ້ເຫັນບໍ່? ວ່າແລ້ວ ຈັ່ງໃດກໍໄປນຳກັນ. ໂອ້ຍເນາະ ໂອ້ຍ ເມື່ອຍເດ້ພີ່ນ້ອງເອີຍເນາະ. ມັນມີແຕ່ກະແສມາແບບນີ້ເນາະ. ກະແສແບບ ບໍ່ໄດ້ ແຕ່ວ່າເລື່ອງລາວ ຖ້າວ່າເວົ້າມາຍາມໃດ ມີແຕ່ມາຢາກກ່ຽວກັບທີມງານຢູທູບເບີສາຍບຸນບ້ານໂຄກໃຫຍ່ຊີ້ນະ. ເອົາແຕ່ລະເທື່ອເນາະ ມັນຢາກໂຍງມາແຕ່ແນວນີ້ຫັ້ນນະພີ່ນ້ອງ. ມັນວິວຂຶ້ນບໍ່ເນາະ ເວົ້າ ຈັກແລ້ວນະ ວິວຂຶ້ນແລ້ວມັນໄດ້ແບບໃດ ມັນໄດ້ຈັ່ງໃດເຮີ້ຍເນາະ. ໝູ່ຄິດຈັ່ງໃດຫັ້ນນະ ແບບໝູ່ຄຽດໝູ່ຊັງເຮົາບໍ່ນະ. ຈັ່ງວ່າ ຄຽດຫຍັງ ຊັງເຮົາກໍຈັກຊິຊັງເຮົາຫຍັງເນາະ ເຮົາກໍຄືວ່າບໍ່ໄດ້ໄປເຮັດຫຍັງໃຫ້ໝູ່ນະ. ຄືເຮົາຊ່ອຍຄົນນີ້ ເວົ້າຕົງໆ ສຳລັບບ່າວບຸນເອງພີ່ນ້ອງ ຊ່ອຍກໍຊ່ອຍ ຄືໃຈເຮົາຢາກຊ່ອຍຫັ້ນນະເນາະ ເຫັນແລ້ວອີ່ຕົນ ຄືເຮົາຂີ່ລົດໄປນຳທາງແລ້ວເນາະ ໂອ້ຍ ຫາໜໍ່ໄມ້ຂາຍ ໂອ້ຍ ຫາຢູ່ຫາກິນຢູ່ໃດ ກິນເຂົ້າກິນນ້ຳແລ້ວບໍ່ ກໍໂອ້ຍເບິ່ງເນາະ ກໍຄືໃຈເຮົາຢາກຊ່ອຍເພິ່ນຫັ້ນນະພີ່ນ້ອງ. ຊ່ອຍຢູ່ ຄືສຳນຶກເຮົາຄິດຕອນນັ້ນຢາກຊ່ອຍເພິ່ນ ສ່ຳທີ່ເຮົາຊ່ອຍໄດ້ ຢາກຄິດຕອນນັ້ນ ກໍຊ່ອຍສ່ຳທີ່ເຮົາຊ່ອຍໄດ້ແຫຼະ ຊ່ອຍສ່ຳທີ່ເຮົາມີເນາະ. ຕາມເພິ່ນເວົ້າເມື່ອກີ້ນີ້ ໜ້າກ້ອງກັບຫຼັງກ້ອງຕ່າງກັນວ່າຊັ້ນເນາະ ເຈົ້າເຮັດບໍ່ຈິງໃຈກັບຄົນທີ່ຊ່ອຍເຫຼືອບໍ່ ຫຼືວ່າຫັ້ນນະ. ໂອ້ຍ ຄົນເຮົານະ ຖ້າວ່າເຮົາເຮັດຫຍັງບໍ່ດ້ວຍໃຈນະ ມັນເຮັດບໍ່ໄດ້ດົນເນາະ. ໜ້າກ້ອງກັບຫຼັງກ້ອງ ຖ້າວ່າໃຈເຮົາບໍ່ມັກນະ ເຮັດບໍ່ໄດ້ດົນເດ້. ອັນຄຳເວົ້ານີ້ກໍບໍ່ຮູ້ວ່າບຸກຄົນນັ້ນເປັນຄົນໃຫ້ເວົ້າບໍ່ ຫຼືວ່າຈັ່ງໃດເນາະ ຫຼືວ່າບ່າວຄຳນີ້ຕັ້ງໃຈຢາກເວົ້າ. ຕາມລາວເວົ້າໃນຄລິບນັ້ນ ຄືນຂ້ອຍນັ່ງຟັງວ່າ ມີຜູ້ຍິງຄົນນັ້ນສົ່ງຫາລາວ ຢາກໃຫ້ລາວເວົ້າໃຫ້ແດ່ ຢາກໃຫ້ສື່ເປັນກະບອກສຽງໃຫ້ແດ່ ລາວວ່ານະ. ບໍ່ຊາ ວ່າຈັນຄິດວ່ານີ້ ມັນອາດຈະມີມູນຄວາມຈິງຢູ່ ແຕ່ສິ່ງທີ່ບ່າວຈັນອອກມາເວົ້າໃນຄູ່ມື້ນີ້ນີ້ ແບບວ່າຢາກໃຫ້ລາວເວົ້າແບບມັນກະທັດຮັດກວ່າຫັ້ນແດ່ນະ. ອັນນີ້ລາວເວົ້າໃນວົງກວ້າງໂພດ ຈັກໃຜເປັນໃຜ. ແມ່ນ ເວົ້າວ່າທີມງານສາຍບຸນ ມັນກໍຊຶ່ງມັນຈະເຮັດໃຫ້ທີມງານນະເສຍເນາະ. ຖ້າວ່າເຈົ້າຮູ້ຂໍ້ມູນທີ່ແທ້ຈິງ ເຈົ້າຕ້ອງຈີ້ລົງສະເພາະບຸກຄົນ ແຄບ ແຄບໆລົງ ບໍ່ຕ້ອງກວ້າງ. ອັນນີ້ມັນເປີດວົງກວ້າງໂພດ ແລ້ວມັນເວົ້າພາດພິງເຖິງວົງກວ້າງໃຫຍ່ ແລ້ວມັນເຮັດໃຫ້ທີມງານເສຍຫາຍເນາະ. ຖ້າເຈົ້າມີຄວາມທີ່ມີຂໍ້ມູນແທ້ຈິງ ເຈົ້າລະບຸມາໂລດເນາະ ບຸກຄົນນັ້ນ ອັນໃບ້ອັກສອນມາກໍໄດ້. ຖ້າສົມມຸດວ່າຢາກຈະໃຫ້ດີນີ້ ຕ້ອງເວົ້າວ່າມີຢູທູບເບີທ່ານໜຶ່ງເນາະ ເວົ້າເພີ່ມມາອີກກໍໄດ້ ບ້ານໂຄກ ແຕ່ວ່າຊິບໍ່ເອີ່ຍເນາະ ວ່າເພິ່ນເຮັດສາຍໃດ ຊັ້ນກໍໄດ້ເນາະ. ອັນນີ້ແບບວ່າສາຍບຸນເນາະ ມັນກໍ ໂອ້ ມັນກໍສາຍບຸນມັນມີຫຼາຍຄົນ ຊຶ່ງມັນກໍ ຄຳວ່າເອີ້ນວ່າສາຍບຸນນີ້ ມັນກໍເສຍເບິດນະ. ແຕ່ແນວນັ້ນແຫຼະ ກໍວ່າເຈົ້າມີຂໍ້ມູນທີ່ແທ້ຈິງ ເຈົ້າເອົາຫຼັກຖານ ເອົາບຸກຄົນນັ້ນມາຢືນຢັນໂລດເນາະ ວ່າເຈົ້ານີ້ໄປເຮັດຜູ້ນີ້ທ້ອງອີ່ຫຼີ ແລ້ວບໍ່ຮັບຜິດຊອບ. ຫາຂໍ້ເທັດຈິງແລ້ວ ໂຕນີ້ ເລື່ອງນີ້ຊິເວົ້າລອຍໆບໍ່ໄດ້ເດ້. ເວົ້າແລ້ວມັນຜິດທາງດ້ານກົດໝາຍເນາະ ພ.ລ.ບ. ຄອມພິວເຕີ ເອົາຄວາມເທັດມາເວົ້າໃຫ້ຄົນອື່ນເສຍຫາຍ ເຮົາສາມາດຟ້ອງຮ້ອງໄດ້ໂຕນີ້. ເຮົາຊິເວົ້າເລື່ອງກົດໝາຍໃສ່ກັນນະ. ແຕ່ວ່າທາງບ່າວຈັນກໍບໍ່ໄດ້ຄິດຫຼາຍຫຼອກ ມັນເລື່ອງຈິງກໍຄືເລື່ອງຈິງເນາະ. ເຮົາກໍບໍ່ໄດ້ຊີຣຽສ ແຕ່ວ່າເຮົາກໍເຮັດໃຫ້ງານການເຮົາມັນເສຍຫາຍນະ. ໃນຖານະ ເສື່ອມເສຍແລ້ວ ບ້ານດຽວກັນພີ່ນ້ອງເນາະ ເຮົາກໍບໍ່ຢາກຜິດຢາກວ່າກັນນະ ມີຫຍັງກໍລົມກັນ. ແມ່ນ. ຄົນບ້ານດຽວກັນ ກັນຊິເວົ້າໃຫ້ກັນເຮັດຫຍັງ ຄຳວ່ານັ້ນກໍມີຫຍັງກໍເວົ້າກັນໂລດແຫຼະ. ແມ່ນເນາະ. ແມ່ນມາຍ່າງຕຳກັນ ມັນຊິເວົ້າກັນຍາກ ແມ່ນຫຍັງເນາະ. ເນາະ. ຢູ່ບ້ານດຽວກັນຢູ່ເນາະ. ບ້ານດຽວກັນ ກັນເອື້ອຍນ້ອງກັນອີກໄດ໋ ຂ້ອຍກັບລາວ. ຍາດພີ່ນ້ອງກັນນະ ແຕ່ຂ້ອຍກໍບໍ່ເວົ້າຫຍັງຫຼາຍ ເພາະວ່າຂ້ອຍກໍບໍ່ໄດ້ມີຄວາມຜິດຫຍັງນະ. ແມ່ນຢູ່ ແຕ່ວ່າເຮົາກໍບໍລິສຸດແບບນີ້ແຫຼະ ແຕ່ວ່າເວົ້າບໍ່ໄດ້ລວມໆກັນມານະ ມັນຄືງານການເຮົາເດ້ຊະເນາະ. ເວົ້ານີ້ທັງ FC ເພິ່ນໄດ້ຟັງແລ້ວ ເພິ່ນຊິເຂົ້າໃຈວ່າຈັ່ງໃດຫັ້ນນະ ເພິ່ນຊິຄິດວ່າຈັ່ງໃດຫັ້ນນະ. ແມ່ນຢູ່. ຈັ່ງໃດຊະເນາະ ຫຼາຍເນາະ ກະແສ ອັນໂຕອັນນີ້ກໍຍັງມີ ໂຕອັນວ່າພາດພິງເລື່ອງກ່ຽວກັບອັນວ່າອັນນີ້ກໍໄດ້ YouTube ອັນນັ້ນອັນນີ້ກໍມາອີກ ອັນນີ້ກໍໄດ້. YouTube ເຂົ້າວັດເຄິ່ງໜຶ່ງ. ເຂົ້າວັດເຄິ່ງໜຶ່ງນີ້ກໍໄດ້. ກຳມະການເຄິ່ງໜຶ່ງ. ກຳມະການເຄິ່ງໜຶ່ງເນາະ. ກິນເງິນຜູ້ໃຈດີຈົນລວຍ. ເນາະ. ກິນເງິນໂກງ ເວົ້າງ່າຍຫຍັງ ຝາກມາ 100 ບາດ ໄປຊ່ອຍ 20 ບາດ ເຂົ້າກະເປົາ 80 ບາດພຸ້ນນະ. ປາດໂທ້ ເນາະ ແລ້ວກໍກ່ຽວກັບທີມງານສາຍບຸນອີກໄດ໋ ໂຕນີ້ກໍໄດ້. ກະບອກຊື່ຊ່ອງເລີຍກໍໄດ້ພີ່ນ້ອງເນາະ ກະກ້ອງ ຊ່ອງບ່າວກ້ອງອີ່ຫຍັງເກາະ ກ້ອງຫຼ້າ ກ້ອງຫຼ້າເນາະ ທີ່ວ່າເວົ້ານີ້ ກ້ອງຫຼ້າ ບ້ານນາໂດນບໍ່? ບ້ານນາໂດນຢູ່ໃສ? ບໍ່ຮູ້ຄືກັນ ແຕ່ກະກ່ຽວກັບທີມງານສາຍບຸນອີກ ແລ້ວກະເປັນຫຍັງວ່າ ອັນທີມງານສາຍບຸນຄືບໍ່ເຫັນໄປຊ່ວຍເຫຼືອ ບໍ່ເຫັນຈັ່ງໃດ ຂ້ອຍກໍອອກຈາກບ້ານຄູ່ມື້ຄູ່ເວັນ ຂ້ອຍບໍ່ໄດ້ນອນຢູ່ເຮືອນຈັກມື້. ທີ່ວ່າບໍ່ເຫັນກໍຄື YouTube ມັນບໍ່ດັນເນາະ ຍອດວິວມັນບໍ່ຂຶ້ນ ມັນບໍ່ດັນ. ໃຫ້ລາວກົດຕິດຕາມໄວ້ ກົດຕິດຕາມ ມາກົດໝາກກະດິ່ງ ເວລາເຮົາລົງຄລິບ ມັນກໍຈະເດ້ງຕິງຕິງຂຶ້ນ ແລ້ວກໍຕິດຕາມໄວ້ ເຮົາເຮັດວຽກເຮັດງານແຕ່ລະມື້ ແລ້ວກໍເປັນຫຍັງທີມງານສາຍບຸນແຕ່ລະຄູ່ແຕ່ລະຄົນອອກມາເຮັດຢູທູບເບີ 2-3 ເດືອນ ອອກລົດ ໃຜ 2-3 ເດືອນ ວີໂກ້ ບໍ່ມີໃຜ ສີ່ປະຕູ ຊື້ເງິນເພາະສົດວ່າ. ບໍ່ມີໃຜນະ 2-3 ເດືອນໄດ້ລົດ. ໄປຜ່າຫົວໄດ້ເນາະ. ແມ່ນ. ບໍ່ມີ. ໄປຜ່າຫົວແລ້ວກໍໄດ້. ບໍ່ມີໃຜດອກທີ່ເຮັດ 2-3 ເດືອນໄດ້ລົດນະ. ໂອ້ຍ ໄປບໍ່ໄດ້. ກະອັນນີ້ແຫຼະ ໄດ້ຟັງຄຳອັນນີ້ແຫຼະ ມື້ວານນີ້ທາງລຸງເຮີມພາກັນນັ່ງກິນເຂົ້ານີ້ ຈັ່ງເກີດແບບວ່າຢາກຮ້າຍໂມໂຫນະ ແບບວ່າເວົ້າແບບວ່າອີ່ຫຍັງວະ ເວົ້າບໍ່ມີຫຍັງກໍເວົ້າມາໄດ້ຫັ້ນນະ. ບັດຂ້ອຍຍັງວ່າຢູ່ ຕອນຂ້ອຍເປັນໜີ້ເປັນສິນ ຄືບໍ່ເວົ້າຂຶ້ນມາແດ່ ຄຳວ່າອັນນັ້ນດີວ່າ. ບໍ່ ຕອນທີ່ ໝາຍເຖິງໃຜເນາະ ວ່າອອກລົດ 2 ເດືອນ ອອກລົດນີ້ ສ່ວນຫຼາຍມີແຕ່ທີມງານເຮົາອີກບັດນີ້ ທີ່ວ່າພາກັນອອກລົດ. ຊິເວົ້າວ່າບຸນສາລະວັນກໍ ລາວເຮັດມານີ້ 2-3 ປີເດ້. 2 ປີ 2 ປີເດ້. 2 ປີປາຍເນາະ. 2 ປີກວ່າແລ້ວໄດ໋ ເຂົ້າມານີ້. ຊື້ກໍແມ່ນເງິນຂ້ອຍເບິດ. ລາວກໍຊີ້ແຈງລະອຽດ ບໍ່ແມ່ນວ່າເງິນທີ່ວ່າລາວເອງ ລາວກໍບອກຄັກແນ່ວ່າມີອ້າຍເພິ່ນຊ່ອຍເນາະ. ແຕ່ວ່າອ້າຍເພິ່ນບໍ່ຊ່ອຍ ລາວກໍຍັງບໍ່ມີປັນຍາດອກພີ່ນ້ອງເອີຍ. ແມ່ນ. ຍັງບໍ່ທັນໄດ້ດອກ. ຍັງບໍ່ໄດ້. ຄຳໄດ້ກໍໄດ້ຢູ່ ໄດ້ ປະມານ 7-8 ແສນເນາະ. ເງິນຕົວເອງນີ້ເນາະ. ພໍຂອດແລ້ວ. ເຄາະໃສ່ໄດ້ນະ. ແຕ່ວ່າອັນມຸມຂອງເພິ່ນມອງ ມັນມີແຕ່ວ່າໂກງ. ເວົ້າເວີເນາະ 3 ເດືອນອອກລົດໃຫຍ່ ໃຜ ຈັ່ງວ່ານະ ຂ້ອຍກໍ ປາໂທ້ 3 ເດືອນອອກລົດໃຫຍ່ນີ້ໄວ້ ປາໂທ້. ໂອ້ຍ ທຸກສິ່ງທຸກຢ່າງມັນມີເຫດມີຜົນຢູ່ ບໍ່ແມ່ນວ່າມັນຊິອັນນັ້ນດອກພີ່ນ້ອງເອີຍ. ເອົາໄປເອົາມາມີແຕ່ວ່າໂກງເວົ້າ ບ່າວອັນນີ້ກໍໄດ້ ໂອ້ຍ ວ່າເນາະ ເຈົ້າກໍເວົ້າໄປເລື້ອຍໆວ່າ. ບໍ່ເຄີຍຫຼ້າກໍພານ້ອງເພິ່ນໄປຕັກນ້ຳ ກໍເປັນນ້ຳໄປເລີຍໄປຈັກ. ບໍ່ ແມ່ນຂີ້ພຸ້ງລ່ອງແລ້ວໄປຈັກ. ໂອ້ຍ ໂອ້ຍເນາະ ຖ້າໄປຊົ່ວໂມງມາຢູ່ນີ້. ບ່າວເຄີຍຫຼ້າບໍ່ນີ້ນະ? ແມ່ນ. ເພິ່ນເຮັດແລ້ວບໍ່ ຫ້ອງນ້ຳແລ້ວເດ້? ຮຽບຮ້ອຍແລ້ວ. ຂີ້ໄດ້ແລ້ວ. ໂອ້ຍ ໄດ້ແລ້ວ ໄດ້ແລ້ວ ເຂົ້າແລ້ວ. ໂອ້ຍ ລຸງຈັນເດ້ໄປທົດລອງຢູ່. ຈະລອງແລ້ວ ທົດລອງແລ້ວ. ລອງໃສ່ເບົາຊື່. ໄຫຼດີຢູ່ວ່າ ດີ ດີ ໄດ້ລຸໄດ້ລ່ວງ. ສະບາຍ ນອນສະດວກສະບາຍບາດນີ້ ປົດທຸກ. ໂດຍ ເອີຍເນາະ ເອົາ ກໍຖືວ່າແລ້ວຖືທົ່ວພີ່ນ້ອງເອີຍ ແລະເນາະ FC ບາງຄູ່ບາງຄົນກໍ ໂອ້ຍ ໄປຕາຍໄດ້ຈັ່ງໃດເພິ່ນວ່າ ມາຖ່າຍແຕ່ຜູ້ສາວນີ້ແຫຼະເພິ່ນວ່າ ຄົນທຸກຍາກກໍມີຫຼາຍຢູ່ເພິ່ນວ່າ. ເອົ້າເນາະ ອັນນີ້ກະຊິເວົ້າໃຫ້ຟັງເດີພີ່ນ້ອງເນາະ ຕັ້ງໃຈຟັງເດີ. ກະລະຫວ່າງນີ້ກະມີງານຮັບຜິດຊອບຢູ່ນີ້ເນາະ. ໂດຍ. ກະຊິພາກັນເຂົ້າມາ ເບິ່ງງານ ເບິ່ງງານເລື້ອຍແດ່ພີ່ນ້ອງເນາະ. ຄົນທຸກຄົນຍາກເຮົາກໍໄປເຖິງຢູ່ເນາະ ໄປຮອດຢູ່ພີ່ນ້ອງເນາະ. ຈັ່ງໃດຊະ ມື້ນັ້ນບໍ່ໄດ້ໄປ ມີແຕ່ວ່າບໍ່ໄປໃສເດ້ ມາກິນເຂົ້າທີ່ເຮືອນນ້ອງຫົວເພິ່ນວ່າ. ໂອ້ຍ ຕາຍແລ້ວຂ້ອຍ ເພິ່ນດ່າຂ້ອຍແຕ່ລະມື້ແຕ່ລະເວັນນີ້. ນ້ອງເພິ່ນ ເຮົາມາຖ່າຍງານ ແຕ່ນ້ອງເພິ່ນມີນ້ຳໃຈເດ້ພີ່ນ້ອງ. ໂອ້ຍ ເຫື່ອແຕກເຫື່ອແຕນ. ຍັງເອົາລໍ້ມາບໍ່ນະ? ເຮີ້ຍນະ ອໍ ເຮີ້ຍນະ ເອົາ ລົດມີເບຣກ. ຈະຊື້ມາໃໝ່ບໍ່ນີ້ນະ? ເອົາໄປຫຼ້າຊື້ມາໃຫ້ນ້ອງເພິ່ນ. ບໍ່ ລາວເມື່ອຍ ລາວເມື່ອຍແຮງແລ້ວ. ບັດນີ້ແລ້ວລາວຊິຈ່ອຍ. ຈ່ອຍຄັກບັດນີ້ເນາະ. ແຮງກ້າມໃຫຍ່ ຈ່ອຍແຮງກ້າມໃຫຍ່. ເອົາເນາະ ແຮງກ້າມໃຫຍ່ກວ່າເກົ່າບາດນີ້ເນາະ. ໂອ້ ດີແລ້ວນ້ອງ ແລ້ວນ້ອງເນາະ. ສະບາຍດີ. ໂອ້ ພີ່ນ້ອງເອີຍ ແຮງເຂົ້າພີ່ນ້ອງເນາະ. ຕອນທ່ຽງ ໄປຕອນໜຶ່ງຕອນແລງພຸ້ນລະຫວາ. ຍິ່ງເຈົ້າເອົາກະຕຸກອັນນັ້ນມາໃສ່ນ້ຳບໍ່ນີ້ນະ ກະຕຸກນ້ຳສີດຢາບໍ່ນີ້ນະ? ນີ້ມາແລ້ວ ກິນນ້ຳແລ້ວກັນ. ສະບາຍດີຈ້ະ. ໂອ້ ອາບນ້ຳຫ້ວຍໄດ້ບໍ່? ອາບນ້ຳເຊເລີຍເນາະ. ເຊ ທົດລອງລົດໃໝ່ນະ. ໃຊ້ດີບໍ່ ບ່າວເຜິ້ງ? ໂຄດດີເລີຍຄັບ ເນາະ ຢາງຕາຍອອກແລ້ວ ເນາະ. ພໍເຫື່ອແຕກເຫື່ອແຕນ ຕາກະບະກະເບາະເນາະ. ຍ່າງສອງຮອບ ສີ່ຮອບ ຫິ້ວຂຶ້ນມາຊ່ອຍນ້ອງເພິ່ນຢູ່ບໍ່? ແບກ ແບກ ຄົນລະຖັງ ຄົນລະຖັງ. ບໍ່ ອໍ ນີ້ແບກຂຶ້ນມາໃສ່ລໍ້. ແມ່ນ ຮອບໜ້າຕ້ອງປ່ຽນເຈົ້າແລ້ວບັດນີ້. ບໍ່ໄປ ຂ້ອຍມາ ບໍ່ໄປ ບໍ່ໄດ້ໃຫ້ໃຊ້ຫ້ອງນ້ຳເລີຍລາວ. ບໍ່ໃຊ້ກໍບໍ່ໃຊ້ແລ້ວ ຮ້ອນປານນີ້ ເປືອງນ້ຳນະ. ຈັບນົມຂ້ອຍກວ່ານີ້ເນາະ. ມີແຕ່ຢາກຈັບແຕ່ ຕາຂ້ອຍລາຍ ແຕ່ນົມຂ້ອຍ. ນີ້ໆໆ ຈະວ່າເປັນຄົນບ້ານໃດນີ້? ນີ້ມາ. ໂອ້ຍ ເກີນກວ່ານີ້ເນາະ ຄືອະໄລຂະເຍາະອີກລະ. ນີ້ ໄປໄດ້ ເຈົ້າຄົນບ້ານໃດ? ສະບາຍດີຈ້າ ຄົນບ້ານຄຳເຖົ້າ ເມືອງຈຳພອນ ແຂວງສະຫວັນນະເຂດ. ໄປໄດ້ ຄົນບໍ່ແມ່ນຄົນບ້ານເຮົານີ້. ອ້າວ ແມ່ນບໍ່? ແມ່ນເຈົ້າບໍ່ໄປເຮັດສາວທາຍທ້ອງນັ້ນ? ໂອ້ ພີ່ນ້ອງເນາະ ເວົ້າກະບາວກະເບາະໄປຕົວະ ລູກບໍ່ຫຼໍ່ ພໍ່ບໍ່ລວຍ ຄວາຍບ້ານຂ້ອຍບໍ່ໄດ້ກິນເປັບຊີ ໃຜຊິມາມັກ ພີ່ນ້ອງເອີຍ. ເປັນໃດເກາະ ເປັນຫຍັງ? ລູກບໍ່ຫຼໍ່ ພໍ່ບໍ່ລວຍ. ລືມແລ້ວຕຸ ລືມແລ້ວພີ່ນ້ອງເອີຍ. ຄວາຍບໍ່ໄດ້ກິນເປັບຊີ. ຄວາຍບ້ານເຈົ້າບໍ່ໄດ້ກິນເປັບຊີ. ແມ່ນ. ບ້ານໃດເປັບຊີ? ມີໄດ໋ ຄວາຍບ້ານ ຄວາຍແບບວ່າ ຍຶງທ້ອງ ເພິ່ນຊິເອົານ້ຳໂຄກໃຫ້ກິນເດ້. ແບບນັ້ນເລີຍ. ກໍເຫັນຫຍັງດັງຕຸ້ຍໂລດນະ. ເນາະ ລາວກໍມີຄຳເວົ້າຂອງລາວ. 50 ລິດພຸ້ນບໍ່ຈັກອັນນີ້. ໃຜເດ້ເນາະ ເມື່ອຍນຳໄປເລີຍເນາະ ເມື່ອຍອັນຕາກແດດກໍພໍແຮງແລ້ວ ຂຶ້ນມາຍາມມື້ແລງວ່າຊິພັກຄັກໆ ວ່າເອົາເດີເນາະ ຊາຍບຸນບ້ານໂຄກວ່າຊີ້ ເມື່ອຍເຂົ້າຮອດກະດູກພຸ້ນແຫຼະພີ່ນ້ອງເນາະ. ເອົ້າ ຟັງບໍ່ເພິ່ງກໍຈັກຊິເວົ້າຫຍັງພີ່ນ້ອງເນາະ ຂໍຫາຍໃຈເສຍກ່ອນ. ບໍ່ແມ່ນເນາະ. ບໍ່ແມ່ນ ບໍ່ແມ່ນ. ໂອເຄຊະເນາະ 100% ເນາະ. ພັນເລີຍເຈົ້າ. ພັນເລີຍ. ບໍ່ລະເນາະ. ຕ້ອງຫານ້ຳກິນກ່ອນ ພໍລະ. ເອົາເນາະ ສະຫຼຸບແລ້ວກະໃນທີມງານເຮົາກະອັນນ່າ ບໍ່ໄດ້ມີໃຜພີ່ນ້ອງເນາະ. ນີ້ພີ່ນ້ອງເນາະ ໄວ້ວາງໃຈໄດ້ເນາະ. ບໍ່ເຄີຍວ່າຊິຄິດເຮັດແບບນັ້ນເນາະ. ເຮັດຈັ່ງໃດຊະເນາະ ຢູທູບເບີມັນກໍຫຼາຍໆເນາະ ຢູ່ບ້ານເຮົານີ້ກະ ແຕ່ວ່າຜູ້ຊາຍບ້ານເຮົາມີຄອບມີຄົວບໍ່ ທີ່ວ່າຄືເຫັນບ້ານຫາໄລ່ເບິ່ງດູ. ມີໃຜ ທີມງານເຮົາກໍໂອ້ລົມກັນແຫຼະມື້ຄືນນີ້ເນາະ. ປຶກສາຫາລືກັນ ເປີດປະຊຸມ ກອງປະຊຸມໃຫຍ່ລະພີ່ນ້ອງເອີຍເນາະ. ຖາມກັນຄັກແນ່ ເຮົາກໍຊິມີໃຜເນາະ ກໍບໍ່ມີ. ບໍ່ມີເນາະ. ບໍ່ ກໍມີແຕ່ຝາກຄລິບນີ້ເຖິງເຈົ້າຂອງຄລິບເພິ່ນເວົ້າຫັ້ນແຫຼະ ຖ້າມີຂໍ້ມູນແທ້ຈິງກໍເວົ້າມາໂລດພີ່ນ້ອງເນາະ. ບໍ່ຕ້ອງໃຫ້ວ່າ ຄຳວ່າທີມງານສາຍບຸນນີ້ມັນກໍ ມັນກໍລວມເນາະ. ລວມ ລວມ ເສຍຫາຍກັນແຫຼະ. ຖ້າມີອັນນັ້ນກໍເຈາະຈົງໃສ່ ອອກມາຜູ້ນັ້ນໂລດແຫຼະເນາະ ເຈາະຈົງໃສ່ຜູ້ບຸກຄົນຄົນນັ້ນໂລດແຫຼະ. ກໍມີຂໍ້ມູນແບບວ່າຊັດແຈ້ງເນາະ. ຊິເປັນຫຍັງ ຄວາມຈິງກໍຄືຄວາມຈິງເນາະ. ແມ່ນ ບໍ່ຕ້ອງວ່າອັນທີມງານຜູ້ນັ້ນຜູ້ນີ້ດອກ. ເນາະ ເອົາ ຫຼິ້ນລໍ້ຢູ່ທາງນັ້ນກໍໄດ້ເນາະ. ເຂົ້ານ້ຳຂອງນະ. ກະບະກະເບາະເນາະ. ຂຶ້ນມາໄດ້ນີ້ ໄດ້ນີ້. ໂອ້ 50 ຜູ້ໃດນີ້? 50 ໂລ. ອັນ 50 ລິດ. 50 ລິດ. ແມ່ນ ແມ່ນບໍ່ເຮີ້ຍ? 20 ລິດເນາະ. 20 ລິດ. 20 ລິດ. 20 ລິດ. ເວົ້າ 50 ລິດ ຈັ່ງກໍໂພດ. ໂອ້ ວ່າມັນໜັກເນາະ. ຖັງນ້ຳມັນ. ເນາະ 20 ລິດ ຕຸກ 20 ລິດ ພີ່ນ້ອງ. ຊື້ມາແຕ່ເຊໂນແມ່ນບໍ່? ແມ່ນ ແມ່ນ ແມ່ນເຊໂນ. ອໍ ໂທ້ ແຫວກຂຶ້ນມາໄດ້ນີ້ເນາະ. ຢູ່ແຕ່ພັງກັນເນາະ. ຕົວນີ້ນະ ສຳລັບອັນວ່າມາໄວ້ໃສ່ໃນຫ້ອງນ້ຳ. ແມ່ນ. ຫ້ອງນ້ຳໃນວ່າ. ນ້ຳໃນນີ້ກໍຄືວ່າແນວມັນຍາກ ມີຫ້ອງນ້ຳແລ້ວບໍ່ມີນ້ຳ. FC ເພິ່ນກໍຖາມມາຢູ່ເນາະວ່າ 20 ລ້ານເທົ່າໃດ? 20 ລ້ານມັນຊິຕົກ 30,000 ໜ້ອຍໆເນາະ. 20 ລ້ານ 30,000 ບາດ 30,000 ໜ້ອຍໆ 20 ລ້ານ. ໃຊ້ງານລາວໂພດເນາະ. ເຮົາເຮັດແຄ່ມື້ດຽວຊິກໍຍັງຕົວນັ້ນແຫຼະພີ່ນ້ອງເນາະ. ເມື່ອຍແລ້ວບໍ່? ອໍ ໂທ້ ພີ່ນ້ອງເນາະ. ຫຼືວ່າເຮົາບໍ່ຊິນບໍ່? ໃສເນາະ ຕ້ອງລອງ. ໂອ້ ບ່າຍໂມງແລ້ວພີ່ນ້ອງເນາະ. ໄປຊະເນາະ ມີແຕ່ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ຖາມທາງອາບຸນສາລະວັນຊື່ໆດອກ ເຫັນວ່າລາວບໍ່ແມ່ນຄົນບ້ານໂຄກພີ່ນ້ອງເອີຍເນາະ. ໂອ້ຍ ຕາຍ ຢ້ານວ່າລາວ ເນົ່າໝົດແລ້ວຂ້ອຍ. ໄປລອຍມີຫັ້ນນະເນາະ ຊ່ວງອັນລົງໄທນີ້ພີ່ນ້ອງເອີຍ. ເອົາເວລາໃດໄປພີ່ນ້ອງ ເນາະ ເຂົ້າວັດ ເອົາສົບອ້າຍມາແຕ່ໂຮງໝໍ ເອີຍ ໂຮງພະຍາບານ ເຂົ້າວັດ ຢູ່ວັດ ມາບ້ານພັກ ພັກຫານ້ອງ ຕື່ນມາເຂົ້າວັດ ໄປໂຮງພັກ ມາຫານ້ອງ ຕື່ນມາເຂົ້າວັດ ໄປຫານ້ອງ. ໂອ້ຍ ເສຍເວລາໄດ້ໄປພີ່ນ້ອງເນາະ. ໄປກໍລົດຕິດ ຕຶກໆ ນ້ອງບໍ່ຕຽງກໍເພື່ອຊິຮອດແຕ່ລະໝ່ອງແຕ່ລະບ່ອນ ກໍຊິເອົາເວລາໃດໄປພີ່ນ້ອງເອີຍ. ຕັດອອກເລີຍເນາະເຈົ້າເນາະ. ຕັດອອກໂລດ. ຕັດເນາະ. ຍັງໄດ້ຕັດຄໍຂ້ອຍກໍພໍ. ກິນແດ່ ກິນ ເຜົາ ເຜົາ ເຜົາໜູອະ ເຜົາໜູເລີຍ. ເຜົາໄດ້ນີ້ ມັນຈຸໄຟຢູ່ ຄັກໆໆ ໜູໃຫຍ່ຊ່ຳ. ໜູປ່າ ແມ່ນ້ອງວິເພິ່ນເອົາໃຫ້. ໂດຍ ໂດຍ ປ້ານ້ອງວິ. ໂອ້ ຄັກເດ້ ແກງ ແມ່ນ ແກງໃສ່ໜໍ່ໄມ້ສົ້ມ. ແມ່ນໆໆ ອ້ອມເນາະ ແກງອ້ອມເນາະ. ເນາະ ແຊບໆ ນົວໆ. ໂດຍ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເນາະ. ຈັ່ງໃດກະ ເອົາ ຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດເນາະ ເລື່ອງອັນນີ້ກໍໄດ້ ແຕ່ວ່າບ່າວບຸນກໍຊິບໍ່ເວົ້າຫຍັງຫຼາຍດອກພີ່ນ້ອງເອີຍ ເພາະວ່າມັນບໍ່ຄ່ອຍກ່ຽວກັບຂອງບ່າວບຸນປານໃດເນາະ. ມີແຕ່ໃຫ້ທີມງານເຮົາເວົ້າ ຊີ້ແຈງຜູ້ລະຄລິບ ແລ້ວກໍພໍ ບໍ່ເວົ້າ. ໂດຍ ມັນເປັນເລື່ອງທີ່ໄຮ້ສາລະເນາະ. ເຮົາທຳງານເຮົາດີທີ່ສຸດລະ ບໍ່ຕ້ອງ. ໂດຍ ມັນບໍ່ໄດ້ກ່ຽວເດ້ພີ່ນ້ອງເອີຍເນາະ. ແຕ່ວ່າຖ້າວ່າມາເວົ້າໂຕກ່ຽວນີ້ແບບວ່າ ເອົ້າ ໂກງເງິນໃນນັ້ນໃນນີ້ນີ້ ຂ້ອຍໂກງໝ່ອງໃດພີ່ນ້ອງເອີຍ ມາໂຕນີ້ນະ. ເງິນຫາຊື້ຫັ້ນຊື້ນີ້ໄດ້ກໍເງິນເຮົາຫາເອງເນາະ ຖ້າເຮົາບໍ່ຫາ ຕ້ອງເວົ້າຊິເຮົານີ້ໂກງເນາະ. ໂອ້ຍ ໂອ້ຍເນາະ ຄອມເມັນເຂົ້າມາອີ່ຫຍັງກະ ທີມງານຂໍທານ. ຂ້ອຍຂໍທານ ຂ້ອຍຂໍແບບໃດ? ຂ້ອຍໄປນັ່ງຂໍຮັບບໍລິຈາກຈັ່ງຊີ້ບໍ ຈັ່ງໃດ? ແລ້ວກະເພິ່ນ ຄວາມໝາຍຂອງເພິ່ນເວົ້ານີ້ ສ່ວນຫຼາຍເພິ່ນມີແຕ່ວ່າຮັບບໍລິຈາກນະ. ໂອ້ຍ ຖ້າວ່າຮັບບໍລິຈາກນະ ເຮົາຕ້ອງເອົາອັນນີ້ຂຶ້ນເລີຍເນາະ ຄືອັນມູນນິທິເນາະ ເພິ່ນໂພສຕັບລົງໄປ ເພິ່ນຈະເອົາເລກບັນຊີຂຶ້ນເລີຍ ເພາະວ່າຊິໄດ້ຄ່ານ້ຳມົກນ້ຳມັນໄປສົ່ງຄົນເຈັບຄົນຕາຍເດ້. ນັ້ນຄືຮັບບໍລິຈາກໂຕນັ້ນນະ. ເຮົານີ້ບໍ່ໄດ້ແມ່ນຮັບບໍລິຈາກເນາະ ກໍຄືເພິ່ນເຫັນຄອບຄົວໃດທີ່ວ່າເພິ່ນຢາກຊ່ອຍ ເພິ່ນເຕັມໃຈຊ່ອຍ ເພິ່ນກໍຊ່ອຍ ເຮົາແຄ່ໄປຖ່າຍນຳສະເໜີ ກະແມ່ນອັນທີ່ເພິ່ນເວົ້າວ່າສາຍບຸນທຸນຄົນອື່ນ ອັນນີ້ກະແມ່ນ ເພາະວ່າເຮົາໄປຖ່າຍເດ້ ຖ້າບໍ່ມີຜູ້ໃຫຍ່ໃຈດີຝາກເງິນມາ ເຮົາກໍໄປຊ່ອຍບໍ່ໄດ້ເນາະ ເຮົາກໍຊ່ອຍໄດ້ແຕ່ອັນຊື້ຂອງຕ້ອນຂອງຝາກໄປໃຫ້ເລັກໆນ້ອຍໆນີ້ແຫຼະ. ເພາະວ່າເຮົາບໍ່ໄດ້ມີເງິນລ່ຳລວຍຫັ້ນນະເນາະ ຄືທີ່ເພິ່ນຊ່ອຍນີ້ກໍຄືເພິ່ນຢາກຊ່ອຍ. ໂອ້ ເວົ້າມາແລ້ວຂີ້ຮ້າຍອີກອະ. ໄປເນາະ ໄປ ສະບາຍດີພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນ ຢູ່ດີມີແຮງ ໄປລະ ຮ້ອນເນາະ ດຽວຊິຮ້າຍຄືລຸງເຮີມມື້ວານ.